ວັນທີ 3 ກໍລະກົດ 2026 ກົມອຸຕຸນິຍົມ ແລະ ອຸທົກກະສາດ ກະຊວງກະສິກຳ ແລະ ສິ່ງແວດລ້ອມ ແຈ້ງເຕືອນໃຫ້ເຝົ້າລະວັງນ້ຳຖ້ວມຊຸ ແລະ ດິນເຈື່ອນ ເນື່ອງຈາກຮ່ອງຄວາມກົດດັນຕ່ຳ ຫຼື ຮ່ອງຝົນ ຍັງສືບຕໍ່ພັດຜ່ານຢູ່ເຂດພາກເໜືອຫາພາກກາງຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມເປັນສ່ວນໃຫຍ່ ແລະ ພາຍຸໝູນເຂດຮ້ອນໄມຊັກຫົວທີ 10 ປະຈຳປີ 2026 ຄາດວ່າຈະເຄື່ອນທີ່ຜ່ານເກາະໄຫໜານ ແລະ ເຄື່ອນທີ່ຂຶ້ນຝັ່ງຂອງປະເທດຈີນຕອນໃຕ້ ໃນວັນທີ 4 ຫາວັນທີ 6 ກໍລະກົດ 2026 ນີ້, ເຊິ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງເປັນບໍລິເວນກວ້າງ ແລະ ຈະມີຝົນຕົກໜັກ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ເຂດພື້ນທີ່ສ່ຽງນ້ຳຖ້ວມຊຸ ແລະ ດິນເຈື່ອນມີ ແຂວງຜົ້ງສາລີ, ເມືອງບຸນໃຕ້ ແລະ ເມືອງບຸນເໜືອ, ແຂວງຫຼວງນ້ຳທາ, ເມືອງສິງ ແລະ ເມືອງລອງ, ແຂວງໄຊຍະບູລີ, ເມືອງຄອບ ແລະ ເມືອງຊຽງຮອນ, ແຂວງວຽງຈັນ, ເມືອງກາສີ ແລະ ເມືອງວັງວຽງ, ແຂວງໄຊສົມບູນ, ເມືອງລ່ອງແຈ້ງ ແລະ ເມືອງລ່ອງຊານ, ແຂວງຄຳມ່ວນ, ເມືອງບົວລະພາ, ເມືອງນາກາຍ, ເມືອງຄູນຄຳ ແລະ ເມືອງໄຊບົວທອງ, ແຂວງສາລະວັນ, ເມືອງຕະໂອ້ຍ ແລະ ເມືອງຕຸ້ມລານ, ແຂວງເຊກອງ, ເມືອງກະລຶມ ແລະ ເມືອງດາກຈຶງ, ແຂວງອັດຕະປື, ເມືອງຊານໄຊ, ເມືອງສາມັກຄີໄຊ ແລະ ເມືອງພູວົງ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນຂອບເຂດພື້ນທີ່ສ່ຽງ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກໜັກ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ ແລະ ດິນເຈື່ອນ. ຂໍໃຫ້ຕິດຕາມຂ່າວພະຍາກອນ ແລະ ລະດັບນ້ຳຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.